ສະບາຍທຸກຄົນ ວ່າໄງ ຈອຍໄປຫາເກັບເຫັດຕາບມາແລ້ວ ຕອນນີ້ຈອຍກຳລັງຊິໄປເອົາເຫັດມັນຕໍ່ ຄືຢູ່ຖຽງນາດຽວນີ້ ແມ່ຂອງຈອຍບອກວ່າເຫັດອອກຢູ່ຫັ້ນອີກ ເຫັດມັນວ່າຊັ້ນ ຄັນຈອຍຢາກໄດ້ລະໄປເອົາ ຄັນບໍ່ເອົາກະປະໄວ້ກະຊິເນົ່າຄືເກົ່າວ່າຊັ້ນ. ອັນນີ້ແມ່ນເຫັດຕາບ ຈອຍໄປຫາເກັບຢູ່ແຖວອ້ອມໆທາງເຕີຖຽງນາຫັ້ນມາເດີ ຈອຍໄປຫາເກັບບ່ອນທີ່ຈອຍເກັບມື້ວານນະ. ອັນນີ້ມັນກຳລັງຊິມາເອົາເຫັດມັນຕໍ່ ຢູ່ຫັ້ນມີເຫັດມັນອອກ ຢູ່ບ່ອນທີ່ຈອຍມັກເອົາຕະຫຼອດຢູ່ຂອນໄມ້ນະ ເຫັດມັນ. ແມ່ຂອງຈອຍບອກວ່າ ລາວເບິ່ງມື້ເຊົ້າເຫັນອອກ ລາວບອກຈອຍ ຄັນຢາກໄດ້ລະໄປເອົາ ຄັນບໍ່ເອົາດຽວຄົນອື່ນກະຊິເອົາ ບໍ່ເອົາດຽວມັນກະຊິເນົ່າ. ໂອ້ຍ ຕົ້ນໝາກສີດາກຳລັງສຸກນີ້ ໝາກຝຣັ່ງນະ ກຳລັງສຸກຫຼາຍແຮງແຖວນີ້. ມີໝາກເກັນກະສຸກຫຼາຍທຸກຄົນ ໝາກເກັນມີແຕ່ຕໍຫຼາຍ ຈອຍຢາກຂຶ້ນກິນໝາກເກັນຢູ່ ແຕ່ວ່າມີແຕ່ຕໍຫຼາຍ. ໝາກເກັນອັນທີ່ຈອຍເອົາເບີໄປສຸບກິນຫັ້ນນະ ຜູ້ໃດເຄີຍຈຳໄດ້ແດ່ວ່າຈອຍເອົາເບີເກັນໄປສຸບກິນ ຕອນນີ້ໝາກມັນສຸກເຕັມຕົ້ນເລີຍ. ໝາກເກັນ ຢູ່ໄທເອີ້ນໝາກອີ່ຫຍັງ ຕະຄົບປາແຫຼະທຸກຄົນນີ້ ຢູ່ໄທເອີ້ນຕະຄົບປາ ໝາກອັນນີ້ນະນີ້ ເບິ່ງໄໝ ສຸກຫຼາຍແຮງທຸກຄົນ ກຳລັງສຸກນີ້ ໝາກເກັນເດີ ຢູ່ບ້ານເຈົ້າເອີ້ນແມ່ນໝາກເກັນ ຢູ່ໄທເອີ້ນຕະຄົບປາ ກຳລັງສຸກຫຼາຍແຮງ ແຕ່ວ່າມີແຕ່ຕໍ ຈອຍຂີ້ຄ້ານຂຶ້ນໄປ ມັນມີແຕ່ຕໍມາກິນໝາກມັນນະ. ມື້ໜ້າກ່ອນຈອຍຈັ່ງຊິຂຶ້ນ ຈອຍຊິໄປເອົາເຫັດມັນຢູ່ນີ້ກ່ອນ. ແມ່ຈອຍບອກວ່າເຫັດອອກຢູ່ນີ້ ມັນອອກແຕ່ໜ້ອຍດຽວ ມັນອອກແຕ່ໜ້ອຍດຽວ ບໍ່ເອົາຊະຍາມບໍ່ ມັນມີໜ້ອຍ. ມັນຍັງບໍ່ທັນແກ່ບໍ່ ມື້ອື່ນໜ້າຈະພໍດີທຸກຄົນ ຍັງໄງ ນີ້ ມັນຍັງໃບໜ້ອຍຢູ່ ມື້ອື່ນຊິພໍດີກິນ ນີ້ ມື້ອື່ນຊິພໍດີເອົາ. ມື້ນີ້ຍັງເບີໜ້ອຍໂພດບໍ່ ຫຼືວ່າມັນຊິເນົ່າແລ້ວວະ ມັນມີໜ້ອຍນະທຸກຄົນ ຈອຍບໍ່ຢາກເອົາ. ສ່ວນອັນເຫັດອັນທີ່ຈອຍເອົານີ້ ອັນນີ້ມັນຈອຍຈະເຮັດຕຳແຈ່ວ ສ່ວນເຫັດມັນນີ້ມັນ ເຮົາບໍ່ຮູ້ຊິເຮັດຫຍັງກິນ ສ່ວນຫຼາຍເຂົາໄປແກງ ໄປໝອກໃສ່ໄຂ່ເຫັດອັນນີ້ ແຕ່ວ່າມັນມີໜ້ອຍ ຈອຍບໍ່ຢາກເອົາ ປະມັນກ່ອນ ດຽວມື້ອື່ນເບິ່ງ ຄັນວ່າມັນອອກຫຼາຍ ຈັກມື້ອື່ນຈັ່ງມາເອົາ ຄັນວ່າມັນເນົ່າແລ້ວກະຢ່າ ມັນມີໜ້ອຍແໝ. ວ່າໄງ ຜັກອີເລີດເຕັມເລີຍທຸກຄົນ ຜັກນາງເລີດນີ້ເຕັມເລີຍ ເຮົາບໍ່ໄດ້ ເຮົາປູກແຕ່ສະໄໝເດີ ບໍ່ຮູ້ແຫຼະ ຫຼືວ່າບໍ່ໄດ້ປູກ ເທົ່າທີ່ຈອຍສັງເກດເບິ່ງແຖວນີ້ບໍ່ໄດ້ປູກນະ ພໍ່ເຖົ້າແມ່ເຖົ້າກະບໍ່ໄດ້ປູກ ມັນຫາກເກີດເອງ ມັນມີຫຼາຍແຮງ ອ້ອມໄປແຖວນີ້ກະແມ່ນແຕ່ຜັກ ປ່າຜັກອີເລີດໝົດນະ ຜັກອັນຊະນິດນີ້ນະເຕັມໄປໝົດເລີຍ ຜັກອີເລີດ ຜັກນາງເລີດ ເຮົາບໍ່ໄດ້ປູກ ມັນຫາກເກີດ. ເບິ່ງ ໄປເບິ່ງໝາກຂໍຫັ້ນວ່າເປັນແນວໃດແລ້ວ ມັນຫຼົ່ນໝົດແລ້ວບໍ່ ໝາກຂໍທີ່ປູກໄວ້ກິນ ພໍ່ເຖົ້າປູກຕັ້ງແຕ່ຕອນລາວຍັງມີຊີວິດຢູ່ ຕອນນີ້ຫາກະເປັນໝາກຂໍ. ໝາກຂໍຢູ່ບ້ານຈອຍກັບໝາກຂໍຢູ່ໃນເມືອງບໍ່ຄືກັນເດີ. ໃນໝາກຂໍຢູ່ບ້ານຈອຍເຫັນບໍ່ທຸກຄົນ ນີ້ຕົ້ນຄ້າຍໆຕົ້ນຕານ ນີ້ ໝາກຂໍຢູ່ບ້ານເຮົາຈະເປັນຈັ່ງຊີ້ເດີ. ນີ້ ອັນນີ້ຈະເປັນໝາກຂໍຢູ່ບ້ານຈອຍ ໝາກຂໍຢູ່ບ້ານທຸກຄົນຈະເປັນ ມັນເປັນໝາກສົ້ມແມ່ນບໍ່? ຢູ່ບ້ານຈອຍບໍ່ໄດ້ສົ້ມເດີ ອັນນີ້ຈະມັນ ແລ້ວກະຫອມແຊບ ເວລາໄປເຮັດ ມັນແກ່ມາເອົາໄປອອມ. ນີ້ ໝາກຂໍບ້ານຈອຍຈະເປັນຈັ່ງຊີ້ເດີ. ຫຼາຍຄົນກະຖາມວ່າບ້ານຈອຍມີໝາກຂໍບໍ່? ນີ້ກະໝາກຂໍບ້ານຈອຍມີແຕ່ຊະນິດນີ້ ໝາກຂໍອັນທີ່ເປັນຕົ້ນ ອັນທີ່ເຂົາເອົາກິນໝາກສົ້ມໆ ມັນຢູ່ບ້ານຈອຍບໍ່ມີ ບ້ານຈອຍມີແຕ່ໝາກຂໍຊະນິດນີ້ເດີ. ອັນນີ້ມັນແກ່ມາ ເຮົາກະໄປອອມ ອອມແລ້ວກະມາບ່າຍເຂົ້າຫວາດ ມັນຫອມ ມັນແຊບ. ແລ້ວພົບກັນໃໝ່ຄລິບໜ້າ ແລ້ວບາຍບາຍ.